ນຫາເດ້ ຄັນມັນບໍ່ອີ່ມ. ອັນບໍ່ອີ່ມເດ້. ພໍແລ້ວບໍ່? ພໍແລ້ວ. ຫາກິນຕູ້ ເອົາ. ພໍແລ້ວ. ຫາ ຍັງຢາກກິນນະ ຫາເດ້. ໂອ້ ລາວຫົວໂດດຕົກເສົາເດ້. ປ້າບ ຍັງບໍ່ອີ່ມ. ໂອ້ ຄັນເຮົາບໍ່ໃຫ້ ຫຼຽວເບິ່ງແລ້ວໃຫ້ເນາະ. ລູກ ຈັບເອງຊະ. ຈັບໄວ້. ຈັບເອງນະລູກເດີ. ລູກ ຈັບລູກ ຈັບ. ວ້າ ຮູ້ຈັກອີ່ຫຼີເນາະ. ນາງຫົວໂປະເສົາເດີລູກ ຫົວຫັ້ນ. ເອີ ຫົວເຈົ້າຫັ້ນ ຫົວເຕົ້າຫັ້ນ. ເອີ ເອົາອອກເພິ່ນແອ່ໂລດເນາະ. ຄັນກິນບໍ່ອີ່ມ ເຮົາເອົາອອກວ່າແອ່ໂລດ. ເອີ. ກ້ອງມັນບໍ່ໄດ້ ແພ້ແສງ ກ່ອນມັນແພ້ແສງ ຕຸ້ນໆ ຕຸ້ນໆ. ເດັດແລ້ວ. ນັ້ນແຫຼະ ເອົາກູ້ກໍເບິດ. ດຽວຊິກັບບ້ານຢູ່. ຄົນແລກກໍສາມ ພໍດີແຫຼະ ສຽບ. ເອີ ດຽວຊິກັບບ້ານໄປສ້າງ. ເອົາ ສ້າງບໍ່ໄດ້ຊ້ຳ. ເອົ້າ ທາງນີ້ຄືມືດແທ້ຫວາ ແພ້ແດດ. ກ້ອນແບກມັນບໍ່ ໄຟຟ້າມັນບໍ່ຢາຍ ກ້ອນແບກ ມັນບໍ່ຄືຢູ່ບ້ານ ໄຟຟ້າມັນຢາຍ. ມັນເປັນສາຍ ມັນສັ້ນຊິຂາດ. ດຽວເບິ່ງ ໃສເດ ຢູ່ໃສເດ ໃສເດ. ເອີ ຫຼິ້ນຢູ່ຫັ້ນລະເຈົ້ານະ ຮູ້ຈັກ ຫຼິ້ນນັ້ນນີ້ຕາແພງ. ຫຼິ້ນນີ້ກໍເປັນຕາແພງເດ ຕຸນເອີຍ. ກິນຄົນນີ້ກິນໄດ້ໄອເດ້. ໃນຕາເວັນນີ້ໄດ້ນະ. ມາພໍ່ ໃຫ້ກິນເອົາ ໄອເດ້. ດູດປ້າ ດູດ ດູດ ເອົາ. ເອົາລະລູກ ພໍລະ ເອົາມາກິນຕູ້. ພໍເນາະ ໂອ້ຍ ໄວ້ກິນຕູ້ເນາະ. ເອີ. ເປັນໄຂ້ ເປັນແຮງ ເປັນໄຂ້ ມັນມີສອງລູກ. ເອີ ເສືອໄດ້ແລ້ວເວີຍ ແມ່ໄປມາ. ແມ່ນຫຍັງກ້ອງຄືໄປຊ້າແທ້? ເລືອກກິນນ້ຳ. ໂອ້ ໝໍຢາກ ໝໍດູດເດ້ ໝໍດູດ. ຖ້າມັນນອນຫັ້ນກິນໄດ້ ຖ້າມັນນັ່ງ. ອໍ ເຮັດນັ່ງເວີຍ ອັນຫາດູດນ້ຳ. ໂອ້ຍ ດູດບໍ່ຂຶ້ນດອກອີ່ເປົາເອີຍ. ດູດ ໝໍດູດທາງນີ້ເລີຍ. ເອີ ມັນບໍ່ຄືມັນນອນເດ້ ຖ້າມັນນອນ ໝໍຢາກ ໝໍດູດເດ້. ໄລຟ໌ສົດໄວ້ ໄວ້ໃຫ້ແມ່ເພິ່ນເບິ່ງ. ແລ້ວກໍຊິນັບເບິ່ງຈັກອັນ ແລ້ວກໍນັບເບິ່ງ ນັບນ້ຳກິນເບິ່ງ ໜຶ່ງ ສອງ. ໂອ້ຍ ບັນທຶກວິດີໂອຕົວະຕົວນີ້. ຢາກແລ້ວ. ນ້ຳຊານີ້ກໍຍັງອີກບໍ່? ນ້ຳຊານີ້ກໍສີ່ບໍ່? ບໍ່ລະ. ເອີ ແມ່ນ ສາມແລ້ວກໍສີ່ ສາມແລ້ວກໍສີ່ ລູກເອີຍ ນັບໂລດ ນັບໄປ. ເນາະ ຕົກແລງເຂົ້າໂຮງຮຽນ ຕອນຫົວເຂົ້າ. ເອີ ເອີ ເຂົ້າເດີ ໄປນຳກັນກັບອ້າຍເດີ ໄປແລ້ວ ໄປນຳກັນກັບນ້ອງໄດ໋. ເອີ ນີ້ແຫຼະ ຈັງຫວະອັນແມ່ພະຍາແຫວລົງໄປເຂົ້າ ໂອ້ ວ່າຢູ່ກຸງເທບນະ ເຊົາໂລດ ເຂົ້າໂຮງຮຽນກັບອ້າຍຢູ່ບ້ານນີ້ ກໍເລີຍວ່າ. ແຕ່ຢູ່ບ້ານມັນກໍມີຮອດ ມ.4 ເກົ້າ ມ.4 ກໍຄືເກັ່ງເຕີບ. ໂອ້ຍ ຄັນຮອດນະ ຍັງຄຶດຢູ່ ເຫັນໄດ້ເດ້ ຊິໃຫ້ຮຽນຮອດ ມ.4 ໄດ້ນີ້. ຖ້າເດັກນ້ອຍ ໄດ້ແຕ່ 11 ເທົ່ານັ້ນ. ຖ້າເດັກນ້ອຍມີໝູ່ຮຽນນະ. ນາງໄດ້ແຕ່ 11. ຕັ້ງໃຈຮຽນເດີເຈົ້າຕຸນເດີ ພໍ່ຢາກໃຫ້ຮຽນໄດ້ ບໍ່ໄດ້ເປັນຫຍັງກໍໄດ້ຮຽນເດີ ໃຫ້ຮຽນກັບອ້າຍເດີ ຊິໄດ້ອ່ານອອກຂຽນເປັນ ຜູ້ສາວມັກໄດ໋ ຄົນອ່ານອອກຂຽນເປັນເດີ. ໂອ້ຍ ຜູ້ສາວມັກຄືຫຍັງນີ້. ຕ້ອມໄຂ່ແລ້ວມັນກໍຍັງພໍໄດ້ ດຳຮອດ ມ.1 ເດ້ ພໍໄດ້ອ່ານໄດ້ຢູ່. ບັກຕ້ອມ ມ.1 ໄດ໋ ພໍອ່ານອອກຂຽນເປັນ ເຫັນບັກຕ້ອມກໍ ຕ້ອມມັກອີເຕ້ຍ ພໍໄດ້ ຊ່ວງມັນໄປໂຮງຮຽນ ແຕ່ຄາວນັ້ນບັກບອຍບໍ່ໄດ້ຮຽນເກັ່ງບໍ່ເກັ່ງ. ໂອ້ ບອຍບໍ່? ເອີຍ ໄປຢູ່ບ້ານດ່ານນະຕິ ເບິ່ງແລ້ວ ບ້ານບໍ່ຮູ້ຈັກອີ່ຫຍັງເລີຍ. ໂອ້ ຕອນຢູ່ນຳເຮົາຫັ້ນ ມັນຮຽນເກັ່ງໄດ໋ ໜັງສືງາມບໍ່ງາມ ມາພໍ່ເພິ່ນເອົາໄປຂະຫຼາດ ເອົາໄປຮຽນຢູ່ບ້ານດ່ານ ເຮົາວ່າມັນໄປເຮັດຫຍັງ ຮຽນຢູ່ນີ້ ເບິ່ງມັນຮຽນດີບໍ່ດີ ບັກບອຍ ໂອ້ຍ ຍ້ອງໃຫ້ຫຍັງ ບັກແຈ້ງກັບບັກຕ້ອມ ມັນຊິເປັນໜັງສືຫຍັງ ບັກບອຍຮຽນເກັ່ງບໍ່ເກັ່ງ.